ໃນມື້ນີ້ 26 ມີນາ 2026 ຢູ່ສຳນັກງານຄະນະພົວພັນຕ່າງປະເທດສູນກາງພັກ ໄດ້ຈັດພິທີປະກາດພະນັກງານຂັ້ນສູນກາງຄຸ້ມຄອງອອກພັກການຮັບອຸດໜູນບຳນານ. ເຂົ້າຮ່ວມໃນພິທີມີສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ. ໃນພິທີ ສະຫາຍ ເກີລໍ ຢາງກໍ ຫົວໜ້າກົມຈັດຕັ້ງພະນັກງານ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 1095/ຄລສພ ລົງວັນທີ 29 ທັນວາ 2025 ວ່າດ້ວຍການອະນຸມັດໃຫ້ສະຫາຍ ຄຳພັນ ອັນລະວັນ ຫົວໜ້າຫ້ອງການຄະນະພົວພັນຕ່າງປະເທດສູນກາງພັກ, ເອກອັກຄະລັດຖະທູດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳລາຊະອານາຈັກໄທ ອອກພັກການຮັບອຸດໜູນບຳນານ ຕາມກົດໝາຍວ່າດ້ວຍພະນັກງານລັດຖະກອນ. ໂອກາດນີ້ ສະຫາຍ ບຸນເຫຼືອ ພັນດານຸວົງ ໄດ້ມີຄຳເຫັນວ່າ ການອອກພັກຜ່ອນຮັບອຸດໜູນບຳນານ ໝາຍເຖິງການເຮັດສຳເລັດໜ້າທີ່ການເມືອງຢ່າງສຸດກົກສຸດປາຍ, ຊຶ່ງຖືເປັນກຽດອັນສູງສົ່ງຂອງສະຫາຍ ທີ່ໄດ້ປະກອບສ່ວນປະຕິບັດໜ້າທີ່ຕະຫຼອດໄລຍະທີ່ຜ່ານມາ, ທັງເປັນແບບຢ່າງທີ່ດີໃຫ້ແກ່ພະນັກງານການຈັດຕັ້ງ, ຈຶ່ງໄດ້ປະຕິບັດນະໂຍບາຍໃຫ້ສອດຄ່ອງກັບກົດໝາຍວ່າດ້ວຍພະນັກງານລັດຖະກອນ, ເຊິ່ງເປັນກົດເກນທີ່ພະນັກງານທຸກຂັ້ນຕ້ອງໄດ້ຮັບການຈັດຕັ້ງປະຕິບັດ ພາຍຫຼັງເຮັດສຳເລັດການປະຕິບັດໜ້າທີ່ການເມືອງ.